ທ່ານຜູ້ຊົມ, ໃນອາທິດນີ້ກໍຈະມາເວົ້າກ່ຽວກັບບຸນປະເພນີສືບສານຕຳນານກະບອງໃຫຍ່ຂອງປະຊາຊົນເຜົ່າບຣູມັງກອນ ບ້ານໂພນງາມ ເມືອງອາດສະພອນ ແຂວງສະຫວັນນະເຂດ. ເຈົ້າ, ແມ່ນແລ້ວ, ໃນເມື່ອກ່ອນກະບອງແມ່ນເປັນເຄື່ອງໃຊ້ໃນຄົວເຮືອນອັນມີຄຸນຄ່າ ເພາະໃຊ້ເປັນແສງສະຫວ່າງໃຫ້ກັບປະຊາຊົນໃນຍາມຄ່ຳຄືນ. ແມ່ນ, ມັນເປັນເຄື່ອງໃຊ້ທີ່ຜະລິດຈາກທຳມະຊາດ ອັນເປັນພູມປັນຍາຂອງບັນພະບຸລຸດທີ່ຜະລິດກະບອງຂຶ້ນມາເພື່ອຮັບໃຊ້ເຂົ້າໃນການດຳລົງຊີວິດຂອງພໍ່ແມ່ປະຊາຊົນ. ດັ່ງນັ້ນ, ທາງອຳນາດການປົກຄອງບ້ານໂພນງາມ ເມືອງອາດສະພອນ ຈຶ່ງໄດ້ຈັດເທດສະການສືບສານຕຳນານກະບອງໃຫຍ່ຂຶ້ນໃນມື້ເດືອນ 3 ອອກໃໝ່ 3 ຄ່ຳຂອງທຸກໆປີ. ແມ່ນແລ້ວ, ພາຍໃນງານຍັງມີກິດຈະກຳຫຼາຍຢ່າງທີ່ເປັນເອກະລັກຂອງຊົນເຜົ່າຈາກປະຊາຊົນພາຍໃນທ້ອງຖິ່ນອີກດ້ວຍ. ເອົາລະທ່ານຜູ້ຊົມ, ຕອນນີ້ກໍໄດ້ເວລາແລ້ວທີ່ຈະໃຫ້ບັນດາທ່ານໄດ້ໄປຮັບຊົມລາຍລະອຽດຂອງງານບຸນສືບສານຕຳນານກະບອງໃຫຍ່ຂອງຊາວບ້ານໂພນງາມ ເມືອງອາດສະພອນ ໃນໄລຍະເວລາຂອງສະຫວັນບ້ານເຮົາ. ກະບອງທີ່ຜະລິດຈາກຂອນໄມ້ດອກປະສົມກັບນ້ຳມັນຍາງ ແລະ ຫໍ່ດ້ວຍໃບຕອງ ເປັນເຄື່ອງໃຊ້ໃນຄົວເຮືອນອັນມີຄ່າຂອງບັນພະບຸລຸດ ທີ່ທັງໃຫ້ແສງສະຫວ່າງ ແລະ ປະໂຫຍດອັນມະຫາສານ. ເມື່ອການເວລາຜ່ານໄປ, ຄວາມທັນສະໄໝເຂົ້າມາແທນທີ່, ກະບອງເຫຼັ້ມນ້ອຍໆໄດ້ຄ່ອຍໆຫາຍໄປຕາມການເວລາ, ແຕ່ມັນກໍກັບມາໃໝ່ເປັນກະບອງທີ່ໃຫຍ່ທີ່ສຸດໃນໂລກ. ດ້ວຍຄວາມຫວງແຫນເຄື່ອງໃຊ້ທີ່ຜະລິດຈາກທຳມະຊາດ ອັນເປັນພູມປັນຍາຂອງບັນພະບຸລຸດທີ່ໄດ້ປະດິດຄິດສ້າງກະບອງຂຶ້ນມາ ຮັບໃຊ້ການດຳລົງຊີວິດຊອກຢູ່ຫາກິນ. ດັ່ງນັ້ນ, ທາງອຳນາດການປົກຄອງບ້ານໂພນງາມ ກໍຄືເມືອງອາດສະພອນ ແຂວງສະຫວັນນະເຂດ ຈຶ່ງໄດ້ຈັດເທດສະການສືບສານຕຳນານບຸນກະບອງໃຫຍ່ຂຶ້ນ ອັນເຕັມໄປດ້ວຍຄວາມສາມັກຄີພ້ອມພຽງ ອະນຸລັກຮັກສາມໍລະດົກທາງວັດຖຸນີ້ໄວ້. ເທດສະການສືບສານຕຳນານບຸນກະບອງໃຫຍ່ ຖືເປັນບຸນປາງໃຫຍ່ຂອງຊາວເມືອງອາດສະພອນ ທີ່ໄດ້ຈັດໃຫ້ຖືກກັບມື້ເດືອນ 3 ອອກໃໝ່ 3 ຄ່ຳໃນທຸກໆປີ, ອັນເປັນລຶກງາມຍາມດີ, ບວກກັບພໍ່ແມ່ປະຊາຊົນເວັ້ນວ່າງຈາກການຜະລິດເຂົ້ານາປີ, ຈຶ່ງສຸມໃສ່ງານນີ້ຢ່າງເຕັມເມັດເຕັມໜ່ວຍ. ໃນງານປີນີ້ໄດ້ມີການແຫ່ກະບອງຈຳລອງພ້ອມຂະບວນຟ້ອນເຊີງສິລະປະວັດທະນະທຳທ້ອງຖິ່ນ, ກອງຕຸ້ມກອງຫາງ ໄປຕາມເສັ້ນທາງພາຍໃນບ້ານ, ມຸ່ງໜ້າເຂົ້າສູ່ສວນວັດທະນະທຳຂອງບ້ານ, ເພື່ອໃຫ້ພໍ່ແມ່ປະຊາຊົນໄດ້ເຂົ້າສັກກາລະບູຊາກະບອງໃຫຍ່ ເພື່ອລະນຶກເຖິງຄຸນງາມຄວາມດີຂອງບັນພະບຸລຸດ ແລະ ປະໂຫຍດຂອງກະບອງ. ອີງຕາມເນາະ, ອີງຕາມແຕ່ວ່າເວົ້າກັນຫັ້ນນະ, ການຕົກລົງວ່າເຮັດເດືອນ 3 ອອກໃໝ່ 3 ຄ່ຳ, ເດືອນ 3 ອອກໃໝ່ 3 ຄ່ຳນີ້ຕ້ອງໄດ້ເຮັດ. ເມື່ອແລ້ວໄຮ່ແລ້ວນາແລ້ວ, ເຂົ້າຂຶ້ນເລົ້າຂຶ້ນເຍຍແລ້ວຫັ້ນນະ, ແລະກະເບິດຢູ່ໃນເຂດມີໂອກາດ, ມີໂອກາດພາກັນສ້າງໄດ້ ແລະກະມີໂອກາດໄປຫາມາກິນໄດ້, ໄປດົງໄປປ່າຫານ້ຳມັນຍາງມາໄດ້, ບໍ່ໄດ້ເຮັດຫຍັງເລີຍເດ້. ຕົກເດືອນ 3 ແລ້ວກະໄດ້ ຜູ້ແສຜູ້ສາວ ລູກໆຫຼານໆ ກະເຂັນຝາຍລົງຂວງແຫຼະ ກາງຄືນນະ. ຮອດຍາມນາ ຕົກເດືອນ 6 ແລ້ວ ມັນບໍ່ໄດ້ເຮັດເດ້ ບາດນີ້ມີແຕ່ລົງໄຮ່ລົງນາແຫຼະບາດນີ້. ແຫ່ມາແຕ່ພຸ້ນ ແຕ່ຫ້ອງລາຫ້ອງການ ອັນແຕ່ວ່າຈຸຫ້ອງການ ອັນເຂດບ້ານນັ້ນແຫຼະ ແຫ່ມາແລ້ວກະແຫ່ຜ່ານ ຜ່ານ ຜ່ານ ຜ່ານມາຕາມບ້ານຕາມເຮືອນ ຕາມຖະໜົນຫົນທາງ ມາຮອດ ຈົນຮອດສວນວັດທະນະທຳ ມາຮອດນີ້ ມາຮອດນີ້ແຫຼະ ໃຫ້ລູກໃຫ້ຫຼານສັກກາລະບູຊາ ຍໍມືນົບຄົບຂາບ ໃຫ້ເປັນສິລິມົງຄຸນ ແກ່ບ້ານແກ່ເມືອງ ແກ່ລູກແກ່ຫຼານ ໃຫ້ລູກຫຼານນັ້ນເບິ່ງ ກະບອງມັນເປັນອັນນີ້ ແຫ່ມາແຫຼະ ເພື່ອເຮົາສືບທອດມາ ໃຫ້ຮູ້ຈັກລູກຫຼານນະ. ຜູ້ບາງຄົນນັ້ນ ຫຼາຍຄົນກໍບໍ່ຈັກເດ້ ກະບອງນີ້ຫັ້ນ. ແຕ່ເຮັດຫຍັງ ແນວໃດກະບອງບໍ່ແມ່ ແນວໃດບໍ່ ກະບອງບໍ່ພໍ. ກະບອງໃຫຍ່ຂອງຊາວບ້ານໂພນງາມ ເມືອງອາດສະພອນນີ້ ແມ່ນສ້າງຂຶ້ນດ້ວຍຄວາມສາມັກຄີຂອງປະຊາຊົນບັນດາເຜົ່າ ທີ່ໄດ້ກະກຽມປະດິດຕົບແຕ່ງ ໂດຍໃຊ້ເວລາຫຼາຍສົມຄວນ, ເຊິ່ງກະບອງແມ່ນມີຄວາມສູງຫຼາຍສິບແມັດ, ເຮັດໂຄງສ້າງດ້ວຍໄມ້ໄຜ່ ແລະ ຫຸ້ມຫໍ່ດ້ວຍໃບຕອງ. ຕັດໄມ້ເຮັດກະບອງນະ ຕັດໄມ້ໂອບໄປນຳ ແລະ ສານໄປນຳແຫຼະ. ຄັນບໍ່ສານມັນກະຊິຕົກເຫ່ຍໝົດແລ້ວແຫຼະ ຊິຕົກຫັ້ນແຫຼະ. ນັ້ນຕອງກວ້າງນະ ມາຫໍ່ລອບໄວ້ ແລ້ວກະປ້ອນລົງຫັ້ນ ປ້ອນລົງຫັ້ນ ປ້ອນນຳ ສານໄປນຳ ຫໍ່ໄປນຳ ສານໄປນຳ. ໃຈໃສ່ນຳຫຼາຍຢ່າງ ຂີ້ຕົກຂີ້ອັນນັ້ນ ນ້ຳມັນຢາງມາໃສ່ປົນກັນ ແລ້ວຫໍ່ລູກຫຼານ ແລະ ໝົດບ້ານໝົດເມືອງ ແລະ ໝົດເຂດ ອັນແຕ່ແສງເກົ່າຫັ້ນແຫຼະ ເມືອງອາດສະພອນແຫຼະ ບໍ່ວ່າແຕ່ເພດຍິງເພດຊາຍ ມາກໍມາຫໍ່ນຳກັນ ຜູ້ບ່າວຜູ້ສາວ ແລະ ເຂົາກໍດີອົກດີໃຈ ເຂົາວ່າກະບອງນີ້ນີ້. ຕໍ່ກັບເທດສະການສືບສານຕຳນານບຸນກະບອງໃຫຍ່ນີ້ ແມ່ນເປັນບຸນປະເພນີຂອງຊົນເຜົ່າບລູ ມັງກອງ ເຂດຈຸດສຸມໂພນງາມ ເຊິ່ງໃນຫຼາຍສະຕະວັດທີ່ຜ່ານມາ ສະໄໝສັກດິນນາ ແລະ ຈັກກະພັດຕ່າງດ້າວປົກຄອງໃນອະດີດ, ບັນດາຮີດຄອງປະເພນີ ວັດທະນະທຳອັນດີງາມຂອງຊາດ ແລະ ຊົນເຜົ່າ ໄດ້ຖືກຢຽບຢ່ຳ, ເຊິ່ງບຸນກະບອງໃຫຍ່ຂອງເຜົ່າບລູ ມັງກອງ ກໍໄດ້ໂຈະໄປນຳ. ຕໍ່ມາ, ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ ພາຍໃຕ້ການນຳພາຂອງພັກ ແລະ ລັດຖະບານ ທີ່ໄດ້ເອົາໃຈໃສ່ອະນຸລັກຮັກສາຮີດຄອງປະເພນີ ວັດທະນະທຳອັນດີງາມຂອງຊາດ ແລະ ຊົນເຜົ່າ ໃຫ້ຄຽງຄູ່ກັບປະເທດຊາດຂອງພວກເຮົາ. ງານປະເພນີບຸນກະບອງໃຫຍ່ຂອງເຜົ່າບລູ ມັງກອງ ກໍໄດ້ຮັບການຟື້ນຟູຂຶ້ນມາ ໂດຍຈັດຕິດຕໍ່ກັນຮອດ 10 ປີແລ້ວ ແລະ ໃນການຈັດງານແຕ່ລະປີແມ່ນມີຄວາມພິເສດ ແລະ ຍິ່ງໃຫຍ່ຂຶ້ນໃນທຸກໆປີ. ເພິ່ນວ່າກະບອງນີ້ຫັ້ນເຄີຍເຮັດແຕ່ເກົ່າ ແລ້ວມັນມີເຊືອກເສືອຢູ່ໃນຂອບເຂດໂຕນີ້ມັນໜັກ ແລ້ວເພິ່ນເຊົາ ເຊົາແລ້ວຊ່ຳລູກຫຼານຕອນເຮັດນີ້ຫັ້ນ ຜູ້ຂ້ານີ້ເປັນແນວໂຮມ ບໍ່ໄດ້ເຮັດໃຫຍ່ດອກ ເຮັດນ້ອຍ ເຮັດນ້ອຍແລ້ວກໍເຮັດບຸນກອງເຂົ້າແດ່ໃສ່ຫັ້ນ ແລ້ວກໍລູກຫຼານວ່າເຮັດແນວໃດກະບອງວ່າ ເພິ່ນວ່າກະບອງ ລູກຫຼານເສີມຂຶ້ນ ໃຫ້ມັນໃຫຍ່ວ່າ ໃຫຍ່ ໃຫຍ່ໄປ ໃຫຍ່ໄປ ຈົນຮອດ 10 ປີ ປີນີ້ແຮ່ງໃຫຍ່ກວ່າເກົ່າ. ອັນນີ້ກໍຖືວ່າ ອັນມວນຂ້າພະເຈົ້າສືບທອດມາຕັ້ງແຕ່ປູ່ຍ່າຕາຍາຍ ເພາະວ່າຜ່ານໆມານີ້ເພິ່ນເຄີຍເຮັດ ແຕ່ຊ່ຳລູກຊ່ຳຫຼານນີ້ກະບໍ່ທັນດອກ ບໍ່ທັນດອກ ເພິ່ນເລົ່າສູ່ຟັງ ເລົ່າຕິດໆຕໍ່ໆກັນໄປນີ້ແຫຼະ ເລົ່າສູ່ລູກສູ່ຫຼານຟັງຫັ້ນນະ ວ່າພວກເຮົາເຮັດງານກະບອງແບບນັ້ນ ແບບນັ້ນ ແບບນັ້ນຫັ້ນນະ ໃນແຕ່ລະປີ ແຕ່ລະປີ ແລະ ເຄີຍເຮັດໃນເມື່ອກ່ອນ ກໍພໍດີຕົກໃນໄລຍະໜຶ່ງ ຕົກໄລຍະໜຶ່ງເຮັດບໍ່ໄດ້ ປະ ໂອ້ ເຫິງໃດ໋ ປະບໍ່ໄດ້ເຮັດງານນີ້ເຫິງຫຼາຍປີ ຈົນນັບບໍ່ໄດ້ ເພາະວ່າມັນເວລານັ້ນ ຊ່ວງໄລຍະນັ້ນນະ ມັນເກີດມີຄວາມວຸ່ນວາຍ ມີເສິກເສືອມາ ແລ້ວກໍບໍ່ມີໂອກາດເຮັດ ບໍ່ມີໂອກາດເຮັດ ຄັນຊິເຮັດມັນພັດຍາກ ຈຶ່ງມາຮອດໃນປັດຈຸບັນນີ້ ຖືວ່າມາຮອດປີ 2008 ຮອດ 2008 ວ່າເຕົ້າລວມກັນວ່າ ໂອ້ ພວກເຮົາເຮັດຄືນໄດ້ແລ້ວ ມັນສະຫງົບແລ້ວເດ້ ປະເທດຊາດບ້ານເມືອງເຮົານີ້ກໍປົດປ່ອຍມາກໍຫຼາຍປີແລ້ວຫັ້ນນະ ແຕ່ 75 ມາໄດ້ໂອກາດ ກໍເລີຍເຕົ້າລວມກັນວ່າ ເຮັດຄືນ ພວກເຮົາຫັ້ນນະ ພາກັນເຮັດຄືນ ເຮັດງານກະບອງນີ້ ເພາະວ່າເປັນຫຍັງຍັງເຮັດງານກະບອງນີ້ ເພາະໃນເມື່ອກ່ອນເຮົາເຄີຍໃຊ້ກະບອງ ມັນເຄີຍໃຊ້ກະບອງ ແລ້ວເພິ່ນເຮັດໃຫ້ເຮົາຮູ້ບຸນຄຸນຂອງກະບອງ ເພາະເຮົາເຄີຍໃຊ້ກະບອງ ຄັນຂາດກະບອງບໍ່ໄດ້ ເພາະວ່າຊີວິດຂອງຄົນເຮົາເດ້ ມັນອາໄສແສງສະຫວ່າງຂອງກະບອງຫັ້ນ ເປັນສິ່ງທີ່ດຶງດູດຈິດດຶງດູດໃຈ ໃຫ້ບັນດາຊຸມຊົນຕ່າງໆໃນແຕ່ລະບ້ານ ກໍບໍ່ເພາະແຕ່ແຕ່ລະບ້ານນະ ແຕ່ລະເຂດແຕ່ລະເມືອງນີ້ມາຫຼາຍ ສົນໃຈຫຼາຍ ນັບຕັ້ງແຕ່ເຮົາໄດ້ແຕ່ງ ອັນນ່າ ຈັດງານນີ້ຂຶ້ນມາ ນັບຕັ້ງແຕ່ມື້ຈັດມາຮອດປັດຈຸບັນນີ້ກໍໄດ້ 10 ປີແຫຼະ ເປັນປີທີ 10 ປີນີ້ແຫຼະ ແລະແຕ່ລະປີ ແຕ່ລະປີຫັ້ນນະ ບໍ່ຄືເກົ່າ ຄວາມຄືບໜ້າເດ້ບໍ່ຄືເກົ່າ ເບິ່ງຄົນມາຊົມມາເບິ່ງນີ້ກໍ ໂອ້ ຫຼາຍກວ່າເກົ່າ ຫຼາຍອີ່ຫຼີຫຼໍ ໃນແຕ່ລະປີນີ້ປາກົດວ່າມີຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນໄປເລື້ອຍໆ ຫຼາຍຂຶ້ນໄປເລື້ອຍໆ ສຳຄັນແຫຼະແມ່ນປີນີ້ ປີນີ້ຫຼາຍຂະໜາດປີນີ້ນະ ຫຼາຍຂະໜາດປີນີ້ ຫຼາຍກວ່າປີຜ່ານມາເນາະ. ໃນງານບຸນກະບອງໃຫຍ່ຄັ້ງນີ້ ຍັງໄດ້ຈັດໃຫ້ມີຫຼາກຫຼາຍກິດຈະກຳ ເຊິ່ງນອກຈາກຂະບວນແຫ່ກະບອງທີ່ບໍ່ຄືກັບທ້ອງຖິ່ນອື່ນແລ້ວ, ຍັງມີການສະແດງຟ້ອນທີ່ເປັນເອກະລັກຂອງຊົນເຜົ່າຈາກຄົນພາຍໃນທ້ອງຖິ່ນ, ແລະ ອັນທີ່ໜ້າສົນໃຈຂຶ້ນໄປອີກ ແມ່ນກິດຈະກຳການສະແດງຕຳເຂົ້າດ້ວຍສາກມື, ການສາທິດການຕຳຫູກ, ລົງຂວງ, ຂຽນຝ້າຍຂອງເອື້ອຍນ້ອງແມ່ຍິງ ທີ່ສ່ອງແສງໃຫ້ເຫັນວິຖີການດຳລົງຊີວິດ ແລະ ການທ່ຽວຊົມສວນວັດທະນະທຳຂອງບ້ານ ເຊິ່ງມີຮູບປັ້ນຕ່າງໆທີ່ເປັນຄະຕິເຕືອນໃຈ. ແຕ່ສິ່ງສຳຄັນທີ່ສຸດໃນການສ້າງງານຄັ້ງນີ້ກໍຄື ການໄດ້ສ້າງ ແລະ ເຕົ້າໂຮມຄວາມສາມັກຄີ. ໃນງານບຸນນີ້ກໍຖືວ່າມີຫຼາຍກິດຈະກຳເນາະ ທີ່ວ່າເຮັດສ້າງຂຶ້ນເພື່ອເປັນຄະຕິເຕືອນໃຈໃຫ້ແກ່ລູກແກ່ຫຼານເນາະ. ມີຫຼາຍຢ່າງ ເພາະວ່າເຮັດນີ້ກໍເຮັດຂຶ້ນມາກໍຢາກໃຫ້ລູກເຫັນວ່າໃນເມື່ອກ່ອນໃຊ້ຫຍັງແດ່ ໃນໄລຍະທີ່ວ່າບໍ່ມີຟືນ ບໍ່ມີໄຟ ບໍ່ມີກັບໄຟເດ້. ແລ້ວກໍຕໍ່ມາເວລາເຮັດເນາະ ເວລາເຮົາຄົບງັນນີ້ ໂຕຕຳເຂົ້າ ເວລາເຮົາຄົບງັນນີ້ກໍລົງມາໄດ້ພາກັນຕຳເຂົ້າ ໃນກິດຈະກຳໃນງານນີ້ ມີຕຳເຂົ້າ ແລ້ວກໍມີເຂັນຝ້າຍລົງຂວງ ແລ້ວກໍຈາກຫັ້ນມາກໍຕຳຫູກ ໂຕນີ້ນີ້ເຮັດຕະຫຼອດ ຕຳຫູກເຮັດຕະຫຼອດ ຕຳເຂົ້ານີ້ຍັງຕຳຢູ່ ຄູ່ມື້ນີ້ກໍໄດ້ ຍັງຕຳຢູ່ ໃນແຕ່ລະເຮືອນນີ້ຕຳ. ສຳຄັນທີ່ສຸດກໍໄດ້ຄວາມສາມັກຄີ ໄດ້ຄວາມສາມັກຄີ ລູກໆຫຼານໆ ສຳຫຼານສຳເນນສຳຫຼອນນີ້ ໂອ້ ມາແຕ່ລະມື້ນີ້ ວ່າແຕ່ເອີ້ນມາເຮັດນີ້ ຄວາມສາມັກຄີ ສາມັກຄີໄດ້ດີ ເຮັດຫັ້ນເຮັດນີ້ມາ ເອົາໃຈໃສ່ເຮັດແຫຼະ. ມີການກະກຽມຫຼາຍຄົນເນາະ ມີຄວາມສາມັກຄີການເຮັດຫຼາຍຢ່າງເນາະ ມີການກະກຽມກະບອງໂດຍສະເພາະເນາະ ໂດຍສະເພາະການກະກຽມກະບອງ ແລະກະກະກຽມໃນການປະກອບ ໃນການຟ້ອນ ການລຳຫຼາຍຢ່າງ ກະປະກອບສ່ວນທາງເນາະ ມີການຫາໃບໄມ້ໃບຕອງມາປະກອບສ່ວນກ່ຽວກັບກະບອງ ແລະກະມີການເຮັດຊ່ວຍເຫຼືອກັນໃນຫຼາຍໆຢ່າງ ກໍຮູ້ສຶກພູມໃຈເນາະ ຮູ້ສຶກວ່າມີການສືບທອດຫຼາຍໆຢ່າງມາຮອດຂັ້ນນີ້ ກໍຍັງຮູ້ສຶກວ່າມີການມໍລະດົກອັນໜຶ່ງທີ່ວ່າເປັນເກົ່າແກ່ມາຖ່າຍທອດ ເຮັດໃຫ້ຮູ້ສຶກວ່າພູມໃຈ ມີຄວາມຢາກຮັກສາມໍລະດົກອັນເກົ່າແກ່ນີ້ຖ່າຍທອດຕໍ່ໆໄປອີກ. ກະບອງເຫຼັ້ມໃຫຍ່ນີ້ ແມ່ນທາງອຳນາດການປົກຄອງໄດ້ຫ້າງຫາກະກຽມໄຕ້ໃນຕອນຄ່ຳຄືນຂອງມື້ຈັດງານ ເພື່ອໃຫ້ຜູ້ມາຮ່ວມງານໄດ້ຮັບຊົມຄວາມຍິ່ງໃຫຍ່ ແລະ ຄວາມສວຍງາມຂອງທວນໄຟຈາກກະບອງ. ເທດສະການສືບສານຕຳນານບຸນກະບອງໃຫຍ່ຂອງຊົນເຜົ່າບຣູ ມັງກອງ ບ້ານໂພນງາມ ເມືອງອາດສະພອນ ແຂວງສະຫວັນນະເຂດ ຖືເປັນການອະນຸລັກຮັກສາຮີດຄອງປະເພນີວັດທະນະທຳອັນດີງາມຂອງຊາດ, ຮູ້ໄດ້ຄຸນຄ່າ ແລະ ປະໂຫຍດຂອງກະບອງ, ທັງເປັນການເຕົ້າໂຮມຄວາມສາມັກຄີຂອງພໍ່ແມ່ປະຊາຊົນໃຫ້ແໜ້ນແຟ້ນ, ພ້ອມທັງເສີມສ້າງກິດຈະກຳດີໆແບບນີ້ໄວ້ໃຫ້ຄົນຮຸ່ນລູກຮຸ່ນຫຼານໄດ້ສືບທອດຕະຫຼອດໄປ ແລະ ເທດສະການສືບສານຕຳນານບຸນກະບອງໃຫຍ່ ກໍຍັງຈະປະຈັກຕໍ່ສາຍຕາຊາວໂລກໄປໃນທຸກໆປີ.